ໃນວັນທີ 6 ມິຖຸນາ 2025 ທີ່ຜ່ານມາ, ຢູ່ສູນການຄ້າລາວໄອເຕັກ ຕຶກເກົ່າ ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ຈອງ ຢອງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ ຮ່ວມເປີດງານວາງສະແດງສິນຄ້າ ສະເຫຼີມສະຫຼອງສາຍພົວພັນລະຫວ່າງລາວ-ເກົາຫຼີຄົບຮອບ 30 ປີ. ເຂົ້າຮ່ວມໃນພິທີມີທ່ານຮອງເຈົ້າແຂວງແຂວງຊຽງຂວາງ ແລະ ແຂວງວຽງຈັນ, ທ່ານຫົວໜ້າອົງການຮ່ວມມືສາກົນ, ຫົວໜ້າກົມ, ຮອງຫົວໜ້າກົມ, ສະຖາບັນ ແລະ ທາງຜູ້ຕາງໜ້າຂະແໜງການທີ່ກ່ຽວຂ້ອງ ແລະ ບັນດາອົງການຈັດຕັ້ງສາກົນທາງສັງຄົມ. ພິທີເປີດງານວາງສະແດງສິນຄ້າກະສິກຳລາວ-ເກົາຫຼີ ເພື່ອສະເຫຼີມສະຫຼອງສາຍພົວພັນລະຫວ່າງລາວ-ເກົາຫຼີຄົບຮອບ 30 ປີ ພາຍໃຕ້ຫົວຂໍ້ ອະດີດ, ປັດຈຸບັນ ແລະ ອະນາຄົດ ສາຍພົວພັນຮ່ວມມືລາວ-ເກົາຫຼີ. ຊຶ່ງໃນໄລຍະຜ່ານມາ, ລັດຖະບານສາທາລະນະລັດເກົາຫຼີໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນລັດຖະບານລາວໃນການປະກອບສ່ວນພັດທະນາເສດຖະກິດສັງຄົມ, ການສ້າງຄວາມອາດສາມາດໃຫ້ກັບບຸກຄະລາກອນ, ການຮ່ວມມືທາງດ້ານເຕັກນິກວິຊາການ, ໂດຍຜ່ານບັນດາໂຄງການຕ່າງໆໃນຂະແໜງກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ຊຶ່ງໄດ້ມີບົດບັນທຶກການຮ່ວມມືກັນຫຼາຍໆດ້ານ, ເປັນຕົ້ນແມ່ນການຮ່ວມມືທາງດ້ານວຽກງານພັດທະນາຊົນນະບົດ, ການພັດທະນາກະສິກຳ, ລ້ຽງສັດ, ການປະມົງ, ຊົນລະປະທານ ແລະ ວຽກງານຄຸ້ມຄອງປ່າໄມ້. ງານວາງສະແດງຄັ້ງນີ້ເປັນການສົ່ງເສີມຜົນຜະລິດຂອງຊາວກະສິກອນ, ເພີ່ມໂອກາດເຂົ້າເຖິງການຕະຫຼາດໃຫ້ຊາວກະສິກອນ ແລະ ເປັນຈຸດສະແດງຜົນງານການປະດິດສ້າງຂອງຊາວກະສິກອນ, ທັງເປັນຈຸດແລກປ່ຽນຄວາມຮູ້, ຂໍ້ມູນຂ່າວສານ ລະຫວ່າງຊາວກະສິກອນດ້ວຍກັນ ແລະ ພາກສ່ວນທີ່ກ່ຽວຂ້ອງ, ສະແດງໃຫ້ເຫັນເຖິງການມີສ່ວນຮ່ວມຂອງປະຊາຊົນສອງຊາດ ໃນການສະແດງຄວາມອາດສາມາດ, ຫົວຄິດປະດິດສ້າງຕ່າງໆ ທີ່ສ່ອງແສງໃຫ້ເຖິງສາຍພົວພັນມິດຕະພາບ ກໍຄືການຮ່ວມມືອັນດີງາມຂອງສອງປະເທດ, ເປັນສັນຍະລັກແຫ່ງການສົ່ງເສີມການຂະຫຍາຍການຮ່ວມມືຂອງສອງຊາດ, ໂດຍສະເພາະຂົງເຂດວຽກງານກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ.